ຮາໂລ ສະບາຍດີ ເຈົ້າ ບໍລິສັດທີວີຄອນເນັກ ມີຫຍັງໃຫ້ຊ່ອຍບໍ່? ຢາກໂທຖາມເລື່ອງເຄື່ອງທີ່ສົ່ງມານີ້ນະ. ສິນຄ້າອີ່ຫຍັງລະ? ບອກໄດ້ບໍ່ລະ? ສາຍແຂນປິໂຕຣລຽມ. ສາຍແຂນປິໂຕຣລຽມລຸ້ນໃຫຍ່ບໍ່ ຫຼືວ່າລຸ້ນນ້ອຍຫັ້ນນະ? ດຽວກູຄິດກ່ອນ. ປະ ມັນຄືລຸ້ນນ້ອຍນີ້ແຫຼະ ລຸ້ນນ້ອຍແຫຼະ ມັນບໍ່ມີກີ້ແຖມຫັ້ນນະ. ຂ້ອຍ ຈັກເສັ້ນ? ກີ້ມັນຫວາ? ບໍ່ ສາຍແຂນຫັ້ນນະ ຈັກເສັ້ນ? ເພາະວ່າມັນຕ້ອງມີສອງເສັ້ນໄດ໋ ຈຶ່ງແຖມກີ້ ອັນນະ ໃສ່ຄໍຫັ້ນນະ. ອ້າວ ໃຊ່ວ່າພວກເຈົ້າຊິແຖມຂ້ອຍຊັ້ນນະ. ຮະ ໂອ້ຍ ອັນນີ້ກໍບໍ່ຮູ້ນຳເດີ ຢ້ານແມ່ນເຈົ້າຊື້ຜິດຮ້ານລະບໍ່ຈັກ. ມັນຕ້ອງໄດ້ສອງອັນໃດ໋ ຈຶ່ງແມ່ນນະ. ອ້າວ ສູຄືສົ່ງມາອັນດຽວຊັ້ນນະ? ຂ້ອຍໝາຍຄວາມວ່າເຈົ້າບໍ່ໄດ້ຊື້ຢູ່ຮ້ານຂ້ອຍຫັ້ນນະ ບັກຫ່ານີ້. ກູຊື້ຢູ່ຮ້ານມຶງ. ຊື້ນຳໃຜ ບອກມາລະແມ້ຊັ້ນນະ. ຄັນກູບອກມຶງ ມຶງກໍບໍ່ຢາກວ່າບໍ່ແມ່ນລະ. ພວກສູນີ້ມັນບໍ່ຢາກຮັບຜິດຊອບຫຍັງນີ້. ກູບໍ່ໄດ້ໂທຊື້ກັບຜູ້ອື່ນ ກູຊື້ນຳສູກັບທີວີຄອນເນັກນີ້. ກູເບິ່ງນຳໂທລະພາບຫັ້ນ. ເຈົ້າເບິ່ງຊ່ອງໃດລະ? ສູອອກຊ່ອງໃດຊັ້ນ? ຂ້ອຍເຂົ້າໃຈ ແຕ່ວ່າເຈົ້າບໍ່ໄດ້ຊື້ນຳເຂົາ. ໂອ້ ສູນີ້ຊິເວົ້າຈັ່ງໃດກໍບໍ່ເຊື່ອເນາະ. ບັກມາສົ່ງເຄື່ອງນີ້ ມັນກໍຍັງຢູ່ຮ້ານນຳກູຢູ່ນີ້. ມຶງຍັງບໍ່ແນ່ໃຈບໍ່? ມຶງບໍ່ເຊື່ອກູບໍ່ນີ້? ຢ່າມາຂີ້ຕົວະຢູ່ນີ້. ບະ ບັກນີ້ ມັນຍົວະກູເອງເດີ ມຶງເດີ. ເວີ ຕົກໃຈ. ບັກຫຳ ຂ້ອຍບໍ? ບໍ່ ບັກຫຳໃຫຍ່. ໂອ້ ຫົວໜ້າ ສະວ່າຂ້າມັນໂລດບາດນີ້ນະ. ນີ້ບັກດຳ ມຶງຮູ້ບໍ່ ກູກຳລັງເຮັດຫຍັງຢູ່ນີ້? ຮະ? ບໍ່ຮູ້ແຫຼະ. ກູເອົາປືນຈີ້ຫົວຄົນຂອງມຶງຢູ່ນີ້. ຊື່ຫຍັງບອກໄປ. ຂ້ອຍຊົນໂຢຍນະ ໄອ້ດຳບຶກ. ແມ່ນບໍ່ ຄົນຂອງມຶງບໍ່ນີ້? ກູຮູ້ວ່າເປັນຄົນຂອງມຶງ ແລ້ວມຶງຊິເອົາກີ້ໃສ່ຄໍປິໂຕຣລຽມໃຫ້ກູບໍ່ບັດນີ້? ເຮີ້ຍ ໃຈເຢັນໆ ຢ້ານມີການເຂົ້າໃຈຜິດກັນໜ້ອຍໜຶ່ງນະ. ບໍ່ຜິດອະ ກູຈ່າຍໄປຕັ້ງ 300,000 ລະ ສູວ່າກູຊິຍອມຫວາ? 500,000 ຖ້ວນ. ອີຫຍັງອີກ? ຄັນເຈົ້າຢາກໄດ້ຕື່ມ ເຈົ້າກໍໄດ້ຈ່າຍລາຄາເຕັມ. ເອົາ 350,000 ເລີຍເປັນໃດ? ໂອ້ 350,000 ເຮົາກໍຂາດທຶນຕົວະເວີຍ. 300,000 ຫາ? 500,000 ຖ້ວນຊະ ຊ່ອຍກັນ. ມຶງຊິຫຼຸດບໍ່ ບາດດຽວນີ້ກູຍິງຫົວ. 470,000. ກູຍິງອີ່ຫຼີເດ້ນີ້. ໂອ້ຍ ກໍໄດ້ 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 ໂອເຄ. ມຶງຊິຫຼຸດໃຫ້ກູເທົ່າໃດ? ເທົ່າໃດ? 400,000 ເອົາບໍ່ລະ? ແມ່ງຈິບຫາຍ. ຫັກພາສີ. ໂອ້ຍ ຫັກພາສີ 80 ເອົາບໍ່ດຽວນີ້? ຫັກກໍຫັກຊັ້ນນະ. ກູຢາກໃຫ້ຫຼຸດອີກ. ໂອ້ ບໍ່ໄດ້ແທ້ໆນະອ້າຍ ຂອງຊື້ຂອງຂາຍຫຼຸດບໍ່ໄດ້. ຄັນຫຼຸດອີກກໍຕ້ອງໄດ້ໄປເວົ້ານຳຫົວໜ້າຂ້ອຍພຸ້ນແລ້ວເດ້ອ້າຍ. ຂ້ານີ້ໂຍນໃຫ້ກູ. ເພາະວ່າຫຼາຍໆຄົນເຮົາ ໃນພະນັກງານເຮົາກໍຫາກິນນຳໂຕນີ້ ກິນເປີເຊັນເອົານະ. ຂ້ອຍໃຫ້ຂ້ອຍໄປລວຍຍ້ອນມັນກໍບໍ່ໄດ້ດອກ. ຂ້ອຍກໍຍັງວ່າຊິໄປຮັບມາຂາຍເອງຢູ່. ຮັບຢູ່ໃສ? ຮ້ານຈີນແຫຼະ. ແຮະ ຂອງຈີນຄືກັນຊັ້ນຫວາ? ອັນດຽວກັນ. ອ້າວ ກູຊື້ຂອງຈີນຊິບໍ່ດີກ່ອນຫວາ? ບໍ່ ມັນກະບໍ່ແມ່ນທັງໝົດດອກຫັ້ນນະ ເພາະວ່າຂອງຈີນຫັ້ນນະ ມັນ ເປັນຫຍັງ? ມັນບໍ່ມີກີ້ຫັ້ນນະ ມັນບໍ່ມີກີ້ຂາຍ. ກູຢາກໄດ້ກີ້. ກີ້ນີ້ຂອງຈີນບໍ່ມີນະອ້າຍ. ເອົາ ກູຢາກໄດ້ກີ້ ກູຍັງຖາມມຶງນີ້. ເອີ ກະຊິໄດ້ຢູ່ ມັນກະມີຢູ່ດອກ ແຕ່ວ່າເຈົ້າຕ້ອງໄດ້ປ່ອຍບັກໂຊນໂຢຍຫັ້ນມາກ່ອນເດ້. ຄົນຫຍັງຊື່ໂຊນໂຢຍ? ເພາະວ່າມັນເປັນຄົນຊອກໃຫ້ ແລະອີກຢ່າງໜຶ່ງ ນາມກຸດຈີນມັນກໍຢາກຫາຍາກແດ່ໜ້ອຍໜຶ່ງຊັ້ນນະ. ຕົກລົງບໍ່? ໄປບອກເຂົາເບິດເລີຍ. ໂອ້ຍ ໄປຊອກວຽກໃໝ່ອີກລະກູ. ໂອເຄ ໄດ້ ແຕ່ວ່າມຶງຕ້ອງມາສົ່ງໂດຍຕົວມຶງເອງເດ້. ມາສົ່ງມື້ອື່ນເຊົ້າ ເຂົ້າໃຈບໍ່? ກູຊິຖ້າມຶງ. ເອົາ ຂອບໃຈອ້າຍມຶງຊະ. ຂອບໃຈອ້າຍດຳບຶກ. ຂອບໃຈອ້າຍດຳບຶກທີ່ຊ່ອຍຊີວິດມຶງ. ຂອບໃຈອ້າຍດຳບຶກທີ່ຊ່ອຍຊີວິດຂ້ອຍ. ແມ່ງປຽກມັນສົ່ງ. ບໍ່ເປັນຫຍັງ. ໃຈເດັດເດ. ເອົາ ນັ່ງລົງ. ດຽວນີ້ໃຫ້ມຶງມາສົ່ງກູ ມຶງຮູ້ລະຕິນີ້ ບ່ອນກູຢູ່ໃສນີ້. ໃຫ້ມາສົ່ງກູເວລາ 10 ໂມງເຊົ້າ ຢູ່ຄິວລົດເມສາຍໃຕ້ ໂອເຄບໍ່?